ເຫດການປືນລັ່ນໃສ່ຄົນອື່ນຈົນເສຍຊີວິດຢູ່ທາງແຂວງບໍລິຄຳໄຊ. ໂດຍໃນເມື່ອບໍ່ດົນມານີ້ ເຈົ້າໜ້າທີ່ໄດ້ທົດສະກຳຄືນຄະດີທີ່ເຮັດໃຫ້ຜູ້ອື່ນເສຍຊີວິດດ້ວຍຄວາມບໍ່ລະມັດລະວັງ ຢູ່ບ້ານໂພນສົງ ແຂວງບໍລິຄຳໄຊ, ຊຶ່ງຜູ້ກ່ຽວໄດ້ເຮັດປືນໄປກໍ່ກັບເຄືອເຂົາໃນເວລາຍ່າງລົງພູ ແລ້ວເຮັດໃຫ້ປືນລັ່ນໃສ່ຄົນອື່ນຈົນເສຍຊີວິດ. ຕອນເຊົ້າວັນທີ 21 ເມສາ 2026 ນີ້, ເຈົ້າໜ້າທີ່ຕຳຫຼວດແຂວງບໍລິຄຳໄຊ ໄດ້ທົດສະກຳຄືນຄະດີການເຮັດໃຫ້ຜູ້ອື່ນເສຍຊີວິດດ້ວຍຄວາມບໍ່ລະມັດລະວັງ ຢູ່ບ້ານໂພນສົງ ເມືອງບໍລິຄັນ ແຂວງບໍລິຄຳໄຊ. ເຫດການໄດ້ເກີດຂຶ້ນໃນວັນທີ 18 ມີນາ 2026 ເຊິ່ງຜູ້ເສຍຊີວິດເປັນເພດຊາຍ ຊື່ທ້າວອ້າຍ ອາຍຸ 26 ປີ, ອາຊີບເຮັດນາຢູ່ບ້ານນາລ່ອງ ເມືອງບໍລິຄັນ ແຂວງບໍລິຄຳໄຊ. ຜ່ານການສັນນະສູດຊາກສົບ ພົບເຫັນຮ່ອງຮອຍລູກປືນຖືກບໍລິເວນຫົວແຖວງ່ອນດົ້ນ ຈຳນວນໜຶ່ງຈຸດ. ຈາກນັ້ນ, ທາງເຈົ້າໜ້າທີ່ວິຊາສະເພາະຈຶ່ງສືບສວນ ເກັບກຳຂໍ້ມູນເບື້ອງຕົ້ນ ຈຶ່ງຮູ້ວ່າ ເວລາ 8 ໂມງຂອງວັນດັ່ງກ່າວ, ທ້າວອ້າຍ ຜູ້ເສຍຊີວິດ, ທ້າວແທນ ແລະ ທ້າວຄອນ ທັງສາມຄົນ ໄດ້ພາກັນອອກໄປຊອກລ່າສັດຢູ່ຕີນພູໝື່ນ ເຂດບ້ານໂພນສົງ ເມືອງບໍລິຄັນ ໂດຍມີອາວຸດລ່າສັດປະເພດປືນແກັບດັດແປງຍິງດ້ວຍລູກດອກ ຍາວປະມານແມັດປາຍ ຈຳນວນໜຶ່ງກະບອກ. ທັງສາມຄົນພາກັນຍ່າງຂຶ້ນໄປເຂດຕີນພູໝື່ນ ເລາະເກັບເອົາຜັກຫວານ ແລະ ຊອກລ່າສັດຢູ່ເຂດຕີນພູໝື່ນ, ເຊິ່ງເວລານັ້ນ ທ້າວອ້າຍໄດ້ເອົາປືນໃຫ້ທ້າວແທນເປັນຄົນຈັບ. ຈົນຮອດເວລາ 14 ໂມງຂອງວັນດຽວກັນ, ທັງສາມຄົນຈຶ່ງໄດ້ຊວນກັນກັບບ້ານ, ຍ່າງລົງມາແຕ່ເທິງພູ ເພື່ອຈະກັບເມືອບ້ານ ແລະ ໃນເວລາທີ່ຍ່າງລົງມານັ້ນ, ທ້າວຄອນໄດ້ຍ່າງກ່ອນ, ທ້າວອ້າຍຍ່າງກາງເຄິ່ງ ແລະ ທ້າວແທນແມ່ນຍ່າງນຳຫຼັງໝູ່. ແຕ່ລະຄົນຍ່າງຫ່າງກັນປະມານ 2 ຫາ 3 ແມັດ. ພໍຍ່າງລົງມາໄດ້ໄລຍະໜຶ່ງ, ຮອດຈຸດເກີດເຫດເປັນພູຊັນ ແລະ ມີຕົ້ນໄມ້, ມີເຄືອເຂົາ, ແລ້ວເຮັດໃຫ້ປືນທີ່ທ້າວແທນຈັບນັ້ນໄປກໍ່ກັບເຄືອເຂົາ, ເຮັດໃຫ້ປືນລັ່ນຖືກບໍລິເວນຫົວຂອງທ້າວອ້າຍເສຍຊີວິດ. ຜ່ານການສືບສວນສອບສວນ ແລະ ລົງເກັບກຳຂໍ້ມູນຫຼັກຖານຂອງເຈົ້າໜ້າທີ່ເຫັນໄດ້ວ່າ ທ້າວແທນ ພັນຍາວົງ ກະທຳຜິດໂດຍບໍ່ເຈດຕະນາ, ໄດ້ເຮັດໃຫ້ຄົນອື່ນເສຍຊີວິດດ້ວຍຄວາມບໍ່ລະມັດລະວັງ, ເຮັດໃຫ້ປືນໄປກໍ່ເຄືອເຂົາລັ່ນໃສ່ຜູ້ອື່ນຈົນເສຍຊີວິດ, ແຕ່ຜູ້ກ່ຽວບໍ່ລາຍງານໃຫ້ເຈົ້າໜ້າທີ່ຮັບຮູ້, ໄດ້ປິດບັງ ແລະ ຢັ້ງຢືນວ່າທ້າວອ້າຍເຮັດປືນລັ່ນໃສ່ຕົນເອງ. ດັ່ງນັ້ນ, ຜູ້ກ່ຽວຈະຖືກດຳເນີນຄະດີຕາມຂັ້ນຕອນກົດໝາຍທີ່ກຳນົດໄວ້.